ລະຫວ່າງທີ່ຢືນຖ້າກະໃຫ້ເອື້ອຍອຶ່ງເພິ່ນໄປຊອກໄມ້ມາເຮັດເປັນຕົ້ນເນາະພີ່ນ້ອງ ເພາະວ່າເຮົາຊິແຫ່ເດ້ ເຮົາຊິແຫ່ເຮັດເປັນຕົ້ນແຫ່ ແລ້ວກະສຽບເງິນສຽບດອກໄມ້ໃສ່ ແລ້ວແຕ່ເຮົາຊິສັດທາ ເຮົາຊິໃສ່ເທົ່າໃດກະໄດ້. ເຈົ້າຜູ້ງາມໆເນາະ ຮຽນຫ້ອງໃດແຫຼະ? ເຈົ້າຮຽນຫ້ອງໃດ? ມ.3 ຊື່ຫຍັງ? ບິວຕີ້. ນີ້ເດ້ ຜູ້ນີ້ເດ້ ຊື່ຈັ່ງໃດ? ຊື່ປາຍ. ຫ້ອງໃດນີ້ເຈົ້າ? ມ.3. ມ.3 ຄືກັນ. ນີ້ເດ້ ປູນາ. ຜູ້ນີ້ໜ້າຄຸ້ນໆ ຜູ້ຊື່ປູນານີ້ ຮຽນຫ້ອງໃດ? ມ.3. ຫ້ອງດຽວກັນເນາະ. ນີ້ເດ້ອີ່ຫຼ້າ ມີແຕ່ຜູ້ຈົບໆງາມເນາະ. ເບິ່ງຕົ້ນເຈົ້າ ເຮັດເອງບໍ່ນີ້? ເຮັດດ້ວຍອີ່ສັງຕົ້ນເຈົ້າ? ເຮັດບໍ່ໃບເຕີຍ. ມານຳກັນດີໆໄດ໋ນີ້ເນາະ. ຕົ້ນເບິ່ງກະຮູ້ວ່າມານຳກັນ ເຮັດຄືກັນເນາະ. ເຮັດດ້ວຍໃບເຕີຍພຸ້ນນະ. ເອົາຂອງເຈົ້າຄືມາຕັດປາຍອອກ? ຂອງຂ້ອຍມັນບໍ່ງາມ. ຍໍຂຶ້ນເບິ່ງ ຍໍໃຫ້ພີ່ນ້ອງເບິ່ງ. ນີ້ເດີ ພີ່ນ້ອງພວກນີ້ມານຳກັນເດີ. ເອົາມານຳກັນເບິດ ແຕ່ວ່ານີ້ນະ ຈະພວກເຮັດນຳໃບເຕີຍເບິດ. ໂອ້ ຜູ້ນີ້ມາຕ່າງ ເບິ່ງເອື້ອຍເບິ່ງໃນຕົ້ນຈະລະ. ໂຕນີ້ຕົ້ນພຸດ ມາແຕ່ແກ້ງໂຄຄືກັນບໍ່? ມ.ຫຍັງເຈົ້າຮຽນ? ມ.3 ເນາະ. ມາຕ່າງ ມື້ນີ້ຕົ້ນຕ່າງໝູ່ ແລະພີ່ນ້ອງ ບັນຍາກາດນ້ອງນັກຮຽນເພິ່ນກໍມາແຫ່ນຳກັນ. ນີ້ພີ່ນ້ອງ ຕົ້ນແຫ່ຜ້າປ່ານ້ອງຕາແລ້ວເດີ. ນີ້ງາມບໍ່? ອະໄພເດີ ກ້າວບ້ານເຮົາ ລືມໄປ ລືມໃສ່ຊື່ບ້ານ ອ່ານແລ້ວກໍອ່ານອີກພີ່ນ້ອງ. ຊິຮອດເວລາແຫ່ແລ້ວພີ່ນ້ອງ. ອັນນີ້ແມ່ນຕົ້ນເອື້ອຍສີ ຕົ້ນໂພເງິນເພິ່ນ ເຫັນມັນງາມ ນ້ອງຕາກໍເລີຍມາຖ່າຍເອົາ. ງາມໆ ພີ່ນ້ອງເອີຍ ສູງ ບັກງາມໆ ງາມຄືເຈົ້າຂອງຕົ້ນເລີຍ. ເພິ່ນກຳລັງຖອຍລົດເຂົ້າມາ ຖອຍລົດນີ້ແມ່ນຊິມາເອົາກອງບຸນໃສ່ໃນນີ້ເນາະ. ກຽມແລ້ວພີ່ນ້ອງເອີຍ.